ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍຊິມາອັບເດດເລື່ອງໂຈນບຸກເຜົາວັດ ຫຼືວ່າໂຈນບຸກເຂົ້າໄປທຳລາຍເຄື່ອງຂອງຢູ່ໃນວັດເນາະ. ເຮົາກໍໄດ້ຂ່າວວ່າໂຈນໃຈບາບຄົນນັ້ນກໍໄດ້ຖືກຈັບແລ້ວເນາະພີ່ນ້ອງເນາະ. ຄົນທີ່ເຂົ້າມາບຸກທຳລາຍວັດທີ່ ເຮີ້ຍ ຈັກຊິໃຫ້ວ່າຈັ່ງໃດມັນຈັ່ງຊິສົມເນາະ. ແມ່ນ ກໍຈັ່ງຊິວ່າຄົນໃຈບາບເນາະ. ແມ່ນໆ ອັນນັ້ນເຮົາກໍຄິດວ່າແມ່ນ ທຳອິດເຮົາຄິດວ່າແມ່ນຄົນຕ່າງຊາດ ເຮົາກໍເສຍໃຈພໍແຮງແລ້ວເນາະ. ແມ່ນ ອັນນີ້ແມ່ນຄົນລາວເອງເນາະພີ່ນ້ອງເນາະ ຄົນລາວເຮົາເອງພີ່ນ້ອງ. ແມ່ນ ເນາະ ມັນດິ້ງຈັ່ງຊັ້ນ ມັນຂຶ້ນນະ ມັນຂອງຂຶ້ນ. ແມ່ນ ຄິດວ່າພີ່ນ້ອງຄິດວ່າແນວໃດ ຄັນສົມມຸດວ່າຖືກຈັບ ແລ້ວຊິຄວນສົ່ງໄປປະເທດໃດດີ ຫຼືວ່າຊິໃຫ້ຖືກຄຸກຢູ່ໃນນີ້ບໍ່? ພີ່ນ້ອງສົ່ງມາຄອມເມັນ ມາເວົ້າມາລົມກັນ ຄວາມຄິດຄວາມເຫັນ ເຮົາກໍຢາກເຫັນຄວາມຄິດຄວາມເຫັນແຕ່ລະຄົນເນາະ. ແມ່ນ ຖ້າຫາກວ່າຜູ້ຊາຍຄົນນີ້ເນາະ ທາງການອາເມລິກາຈັບໄປຕິດຄຸກ ໄປດຳເນີນຄະດີ ແລ້ວຫຼັງຈາກນັ້ນສັ່ງເນລະເທດອອກຈາກສະຫະລັດອາເມລິກາ, ພີ່ນ້ອງຄິດວ່າຄົນຄົນນີ້ລາວຄວນຈະຖືກສົ່ງໄປປະເທດໃດເນາະ ພີ່ນ້ອງເນາະ? ຄອມເມັນເຂົ້າມາ ເຮົາກໍຢາກຮູ້ວ່າທຸກຄົນນີ້ຊິຄິດຄືກັນກັບເຮົາບໍ່? ແມ່ນ ເພິ່ນເຂົ້າມາເພິ່ນໃຈເຢັນຂະໜາດໃດພີ່ນ້ອງ? ເບິ່ງພາບທີ່ເພິ່ນ ຫຼັງຈາກທີ່ເພິ່ນ ອັນນະ ທຳລາຍນະ ເພິ່ນກະເຮັດແນວເສຍຫາຍໝົດ ທັງແຖວພະທາດຫຼວງ ທາງນອກ ເປັນໂຖບໍ່ເອີຍ ທີ່ເພິ່ນຕັ້ງໂຊນຳຫຍັງນະ ເພິ່ນກະຄອຍແບບວ່າທຳລາຍເບິດ. ແມ່ນ ແມ່ນນະ ອັນນີ້ແມ່ນພາບບັນຍາກາດຂ້າງນອກທີ່ລາວທຳລາຍ. ແມ່ນ ແຕ່ວ່າທຸກຄົນກໍຄືຊິອົດໃຈບໍ່ໄຫວ ຢາກເຫັນພາບບັນຍາກາດທີ່ລາວເຂົ້າໄປທຳລາຍຢູ່ຂ້າງໃນເນາະ ພີ່ນ້ອງເນາະ. ແມ່ນ ໄປ ເຮົາໄປເບິ່ງພາບ ໃຫ້ພາບມັນເລົ່າເລື່ອງເນາະ. ເບິ່ງເດີພີ່ນ້ອງ ເຈົ້າເບິ່ງແມ ຊຶ່ງໜ້າບໍ່ໄດ້ຫຼາຍເດ. ຮະ? ຕອນນີ້ຊຶ່ງໜ້າມັນບໍ່ໄດ້ ບໍ່ໄດ້ຈ້ະ ຕອນນີ້ມັນຢູ່. ເບິ່ງຕັ້ງມາມ້າງຂອງເພິ່ນເດີ. ໂອ້ຍ ຕັ້ງມາມ້າງ ຫາຕັ້ງຊິເຮັດເດ້ ຕັ້ງມາມ້າງ ຕັ້ງມາເພ. ຄົນດຳ ຄົນດຳ ຮະ? ບໍ່ດຳ ບໍ່ດຳ ຄືດຳ ຄືຄົນລາວອະ. ເບິ່ງ ເບິ່ງ ເອເຊຍຈີນ. ເອີ ຄືຄົນລາວ ຄົນລາວ ຄົນລາວ. ຮູ້ແລ້ວ ຮະ? ເບິ່ງ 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 ຕັ້ງມາພັງບ້ານເພິ່ນເດີພີ່ນ້ອງ ເບິ່ງ. ໝໍນີ້ກ້າມໃຫຍ່ໆນີ້ຄືເຫັນຢູ່ນະ. ເອີ ໂອ້ ຄົນລາວ ຄົນລາວ ໂອ້ ບໍ່ຢ້ານບາບເລີຍ. ບໍ່ໄດ້ມາຜິດກັນຕອນພຸ້ນຕິ? ບໍ່ໄດ້ມາຜິດກັນຕອນພຸ້ນຕິ? ບໍ່ ບໍ່ມີຫຍັງເລີຍ ຜິດກັນຫຍັງນະ. ເບິ່ງນີ້ນະ ພະຢູ່ຫັ້ນນະ ໂອ້ຍ ໄປພັງລົງ ໂຄດຊົ່ວ. ຊູມເບິ່ງດູ ຊູມເບິ່ງດູ. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນພາບເນາະ ເຮົາຄິດວ່າຜູ້ຊາຍຄົນນີ້ນີ້ ລາວກໍສູງໃຫຍ່. ແມ່ນ ແມ່ນ ແລະ ທ້າວນີ້ກໍຄ່ອຍເຮັດແບບໃຈເຢັນ. ແມ່ນ ແມ່ນ ກໍດີເນາະ ແບບວ່າທີ່ຄູບາເພິ່ນກໍບໍ່ອອກມາປະເຊີນໜ້າກັບເພິ່ນເນາະ. ແມ່ນ ເພາະວ່າຄັນ ແມ່ນ ຄັນມາປະເຊີນນີ້ເອົາຢູ່ບໍ່ໄດ້. ໂອ້ ຢ້ານ ຢ້ານ ແມ່ນ ຢ້ານ ດີແລ້ວເພິ່ນໂທໄປຫາຕຳຫຼວດ ໄປຫາກຳມະການທີ່ຊອກຫາໝ່ອງທີ່ຊ່ອຍເນາະ. ແມ່ນ ແມ່ນ ຖືວ່າເພິ່ນມີສະຕິຫຼາຍເຕີບ ເພາະວ່າເພິ່ນຍັງມີສະຕິວ່າ ອັນນ່າ ເພາະວ່າໄຟມັນມອດ ໄຟຟ້າມອດ ເພາະວ່າທ້າວຈູດວັດ ເຜົາວັດ. ແມ່ນ ອີກຢ່າງໜຶ່ງກໍເພິ່ນກໍທຸບລົດທາງນອກແດ່. ແມ່ນ ແລະອີກຢ່າງໜຶ່ງ ພວກອັນນ່າ ດັບເພີງກໍມາທັນ ຕຳຫຼວດກໍມາທັນ ເພາະສະນັ້ນກໍພວກດັບເພີງເຂົາເຈົ້າມາດັບໄຟຢູ່ໃນຫ້ອງອັນນ່າທັນ. ແມ່ນໆ ເພາະວ່າຄົນເຮົາ ຄົນທີ່ກຳມະການເຂົ້າໄປ ເຂົາເຈົ້າໄປຖ່າຍວິດີໂອເນາະ ກໍໄດ້ກິ່ນຄວັນໄຟຢູ່. ແມ່ນ ເພາະວ່າຄັນດັບເພີງມາບໍ່ທັນນີ້ກໍຊິເສຍຫາຍຫຼາຍເຕີບ. ແມ່ນໆເນາະ ເສຍຫາຍຫຼາຍ ແລ້ວອີກຢ່າງໜຶ່ງ ມັນອາດຈະເຮັດໃຫ້ ມີການສູນເສຍກັນເກີດຂຶ້ນເນາະ ເພາະວ່າເຮົາບໍ່ຮູ້ວ່າຄົນຮ້າຍມັນຈະທຳລາຍພະ ທຳລາຍຄູບາ. ແມ່ນ ໂອເຄ ວັດແຫ່ງນີ້ກໍຢູ່ລັດຟລໍຣິດາ ຢູ່ເມືອງແຊນຟອດເນາະພີ່ນ້ອງ ກໍວັດລາວເຮົານີ້ລະ. ແມ່ນ ແມ່ນ ຫຼາຍຄົນກໍຖາມວ່າ ໂອ້ຍ ສອງຜົວເມຍນີ້ເລົ່າຂ່າວຄືບໍ່ບອກແດ່ເນາະ. ເຮົາກໍເວົ້າຢູ່ວ່າສະຖານທີ່ຕັ້ງຢູ່ໃສ ແຕ່ວ່າທ່ານຜູ້ຊົມນັ້ນເບິ່ງຄລິບບໍ່ຈົບ. ແມ່ນ ແມ່ນ ໃຈຮ້ອນວ່າໄດ້ຍິນ ໄດ້ຮູ້ຈັກເລັກໆນ້ອຍໆ ແລ້ວກໍຢຸດຫັ້ນນະ. ແມ່ນ ແມ່ນ. ຈັ່ງໃດກໍອົດ ກໍຄັນສົນໃຈເຮົາກໍຟັງໄປເລື້ອຍໆ ພີ່ນ້ອງ. ບອກອີກເທື່ອໜຶ່ງ ເຫດເກີດຢູ່ໃສ? ຢູ່ລັດຟລໍຣິດາ ເມືອງແຊນຟອດ. ແມ່ນເນາະພີ່ນ້ອງເນາະ ວັດລາວເຮົາເອງເນາະພີ່ນ້ອງ. ຖ້າຫາກວ່າຜູ້ໃດໄດ້ໄປທ່ຽວ ກາຍໄປກາຍມາກໍແວະເນາະ ແວະຊົມວັດລາວເຮົາເນາະພີ່ນ້ອງເນາະ ຢູ່ແຖວນັ້ນ. ແມ່ນ ແລ້ວກໍທຸກຄົນເຮົາເຫັນ ເຮົາກໍແບບບໍ່ຄວນເຮັດເນາະ ໃຜໆກໍຮັກສາສະໜາຂອງໃຜເນາະ. ແມ່ນ ທີ່ໄປແຕ່ວັນ ແຕ່ລະກຳມະການເຂົາເຈົ້າທຸ່ມເຫື່ອທຸ່ມແຮງໄປສ້າງວັດ ສ່ວນຊິໄດ້ວັດສ່ວນໃດສ່ວນໜຶ່ງເນາະ ທຸກຄົນກະຮ່ວມຈິດຮ່ວມໃຈກັນໄປສ້າງວັດສ້າງວາ ໃຜໆກະມອບຄວາມຮັກໃຫ້ສາສະໜາຂອງເຮົາເນາະ. ແມ່ນ ອັນນີ້ວັດ ໝາຍຄວາມວ່າວັດນີ້ເປັນສູນລວມຂອງແຮງສັດທາຂອງຍາດໂຍມຂອງຊາວພຸດ ເປັນສູນລວມຈິດໃຈຂອງຄົນທີ່ຖືສາສະໜາພຸດວ່າຊັ້ນຊະເນາະ. ຄືເຮົາມາຢູ່ເມກາເນາະ ເຮົາສາສະໜາພຸດ ເຮົາເປັນຄົນລາວ ເຮົາກໍເອົາວັດເປັນທີ່ຕັ້ງ ເປັນທີ່ຍຶດໜ່ຽວຈິດໃຈ ເວລາເຮົາມີຄວາມທຸກໃຈບໍ່ ຫຼືວ່າເຮົາຢາກທຳບຸນບໍ່ ຫຼືທຳພິທີທາງສາສະໜາໃດໆ ຖືວ່າວັດນີ້ແມ່ນສູນລວມຈິດໃຈຂອງຊາວພຸດເນາະພີ່ນ້ອງ. ແຕ່ວ່າເຮົາມາເຫັນພາບບັນຍາກາດທີ່ຄົນລາວສາສະໜາພຸດມາທຳລາຍແບບນີ້ ມັນກໍເຮັດໃຫ້ທຸກຄົນເສົ້າໃຈ ເສຍໃຈເນາະ. ແມ່ນ ແລ້ວກໍຢາກຮ້າຍ. ແມ່ນ ເອົາ ຈັ່ງໃດເຮົາກໍຂໍເປັນກຳລັງໃຈໃຫ້ເນາະ. ແຕ່ ແມ່ນໆ ທຸກຄົນຄືຊິຢາກຮູ້ວ່າເຫດຜົນ ແບບວ່າຈູງໃຈ ແຮງຈູງໃຈ ແຮງຈູງໃຈທີ່ມາທຳລາຍວັດນີ້ເນາະ ເພິ່ນກໍມາຄົນດຽວ ຕາມທີ່ຕຳຫຼວດລາຍງານເນາະ. ຫຼັງຈາກຕຳຫຼວດມາຮອດເຫດການທີ່ໝ່ອງວັດຫັ້ນນະ ຕຳຫຼວດກໍເຫັນຊາຍຄົນນີ້ ກະຜູ້ຕ້ອງຫາສົງໄສ ກະຜູ້ຊາຍຄົນລາວນີ້ເນາະ ເພິ່ນກະແລ່ນຂຶ້ນລົດໂລດ. ໂອ້ ແລ່ນຂຶ້ນລົດ ເພິ່ນກະຂັບລົດ ລົດເພິ່ນຂີ່ຫັ້ນ ຂັບຫັ້ນແມ່ນລົດໂຕໂຍຕ້າ RAV4 RAV4 ເນາະ RAV4 ເພິ່ນກະຂັບອອກໄປ ຕຳຫຼວດກະໄລ່ຕາມທາງໄປເລີຍ. ຜູ້ຊາຍຄົນນີ້ລາວຊື່ ສິງຫາສຸກ ພານຸວົງ. ແມ່ນ ຊື່ອັນນາຫຼິ້ນເພິ່ນກະແດນນີ. ແມ່ນ ເພິ່ນກະໄລ່ໄປຕາມຫຼາຍເມືອງເດ້ ສ່ວນຊິຈັບໄດ້ ສ່ວນຊິຈັບໄດ້ ເພິ່ນກະແລ່ນແບບ 100 ໄມລ໌ຕໍ່ຊົ່ວໂມງ ຄວາມໄວ ແລ່ນໄວເຕີບ. ຕຳຫຼວດເພິ່ນເຂົາເຈົ້າກໍມີອັນນາເທັກນິກເນາະ ທີ່ເຂົາເຈົ້າໄປເດີະທາງຂ້າງ ແລ້ວກໍໃຫ້ລົດປິ່ນ. ໂອ້ ລົດປິ່ນ ແລ້ວກໍລົດເສຍຫຼັກນະ ກໍຕຳຫຼວດໄດ້ຈັບໄດ້ຕອນນັ້ນ. ທ້າວແດນນີ ທ້າວອາຍຸ 51 ປີ ມາຈາກອາແລນຕາ ຈໍເຈຍ. ໂອ້ ບໍ່ແມ່ນຄົນແຖວນັ້ນ. ລາວບໍ່ໄດ້ເປັນຄົນທ້ອງຖິ່ນຢູ່ແຖວນັ້ນ ແມ່ນໝໍນີ້ມາຈາກທາງອື່ນ ຕັ້ງໃຈມາໂດຍສະເພາະທີ່ ແມ່ນ ເນາະ ຕັ້ງໃຈມາທຳລາຍໂດຍສະເພາະ ເພາະວ່າບໍ່ໄດ້ແມ່ນຄົນຢູ່ແຖວນັ້ນ. ແມ່ນ ກໍລາວກໍຖືກຫຼາຍຂໍ້ຫາ ຂໍ້ຫາລັກຊັບ ມາປຸ້ນຈີ້ ດັບຫຍັງ ເຮັດດັບເພີງ ວາງເພີງ ແລ້ວກະໜີຕຳຫຼວດອີກ. ໂອ້ ຫຼາຍຄະດີຢູ່ເນາະ ຫຼາຍຄະດີ ກໍຖືວ່າໜັກເຕີບ. ກະເຮົາກໍບໍ່ຈັກຊິວ່າແນວໃດເນາະ ເຮົາເຫັນເຫດການແບບນີ້ ເຮົາເຫັນເຫດການຈັ່ງຊີ້ແມ່ນຫຼາຍໆຄົນກະອອກມາອອກຄຳຄິດຄຳເຫັນ ແຕ່ວ່າຄົນທີ່ໜ້າເປັນຫ່ວງ ເຮົາກະເປັນຫ່ວງຄອບຄົວລາວເນາະ. ແມ່ນ ເປັນຫ່ວງຄອບຄົວ ໂດຍທີ່ຄອບຄົວກະບໍ່ໄດ້ເປັນຜູ້ກະທຳ ແຕ່ວ່າລາວຫັ້ນເປັນຜູ້ກະທຳ ເຮັດໃຫ້ເສື່ອມເສຍໄປຫາຍາດ ຕະກູນເລີຍເດ້ບັດນີ້ ນາມສະກຸນ ແມ່ນ ແມ່ນ ໃຜກໍຮູ້ວ່າ ໂອ້ ນາມສະກຸນນີ້ແມ່ນຜູ້ໃດ ຜູ້ໃດ ລູກຫຼານຜູ້ໃດ ມັນສຳລັບຄົນລາວເຮົາເນາະ ຕ້ອງສືບຫາແມ່ນລູກຫຼານໃຜອີກເດ້. ແມ່ນ ແຕ່ວ່າເນາະພີ່ນ້ອງ ແຕ່ວ່າສັງຄົມລາວເຮົາ ເຮົາກໍຄວນ ບາງຄົນກໍແຍກບໍ່ໄດ້ ແຕ່ວ່າອັນນີ້ເຮົາກໍຄວນແຍກວ່າລາວເປັນຜູ້ກະທຳຜິດ ບໍ່ໄດ້ແມ່ນຄອບຄົວເຮັດຜິດເນາະ. ບໍ່ຕ້ອງໄປໂທດວ່າ ໂອ້ ວ່າຄອບຄົວແນວນັ້ນແນວນີ້ ໂທດທີ່ໂຕຜູ້ກ່ຽວເອງ. ແມ່ນ ແມ່ນ ອັນນ່າ ກໍຍັງດີຢ່າງໜຶ່ງ ທາງວັດເພິ່ນກໍມີຫຼາຍຄົນທີ່ແບບຄຳຖາມວ່າ ວັດເພິ່ນມີກ້ອງບໍ່? ແຕ່ລະຈຸດລະຈຸດ ກໍຄືເຮົາເຫັນລະ ພາບທີ່ເຮົາເຫັນແຕ່ລະບ່ອນນີ້ກໍ ເພິ່ນກໍມີອັນນ່າ ກ້ອງທີ່ຈັບໄວ້ແຕ່ລະມຸມຄືກັນ. ແມ່ນ ໂຊກດີເນາະ ໂຊກດີ ໂຊກດີທີ່ວ່າເພິ່ນມີກ້ອງວົງຈອນປິດ ເຮົາກໍໄດ້ເຫັນພາບທີ່ເພິ່ນເອົາອອກມາໃຫ້ເຮົາເບິ່ງ. ບາງຄົນອາດຊິສົງໄສວ່າ ອ້າວ ເປັນຫຍັງຄືບໍ່ເອົາອອກມາຕັ້ງແຕ່ຕອນທີແລກ ຕອນທີ່ມັນເກີດເຫດ? ເພາະວ່າທາງວັດເພິ່ນກໍບໍ່ສາມາດເອົາອອກມາເຜີຍແຜ່ໄດ້ ຈົນກວ່າວ່າເຈົ້າໜ້າທີ່ຕຳຫຼວດຈະສືບຫາຄົນຮ້າຍ ຈັບຄົນຮ້າຍໄດ້ ແລ້ວກໍສອບສວນຄະດີວ່າເປັນແນວໃດ. ຫຼັງຈາກນັ້ນເພິ່ນຈຶ່ງສາມາດອະນຸຍາດໃຫ້ພໍ່ອອກແມ່ອອກເອົາຄລິບອອກມາແຊໃຫ້ທຸກຄົນເບິ່ງໄດ້ເນາະ. ອັນນີ້ມັນອາດຈະເປັນຜົນຄະດີທາງດ້ານກົດໝາຍຂອງເພິ່ນກໍອາດຈະເປັນໄດ້. ແມ່ນໆ ກໍເພື່ອຄວາມແນ່ໃຈເນາະ. ແມ່ນ ເພາະວ່າເພິ່ນຈັບໂຈນຖືກຄົນບໍ່? ແມ່ນໆ ອັນນີ້ເຮົາກໍເປັນເລື່ອງລາວທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງ ກໍບໍ່ນຶກບໍ່ຝັນວ່າຊິແມ່ນຄົນລາວ. ເຮົາກໍຄິດວ່າອາດຈະເປັນຄົນຕ່າງຊາດ ເປັນຄົນແຂກເນາະ ເພາະວ່າທີ່ຜ່ານມາເຮົາໄດ້ຍິນຂ່າວຫຼາຍໆຄັ້ງທີ່ເກີດຂຶ້ນ ທີ່ວ່າມີໂຈນບຸກວັດ ສ່ວນຫຼາຍຈະເປັນພວກຄົນແຂກເນາະ ແຂກຂາວ. ແຕ່ວ່າບໍ່ນຶກບໍ່ຝັນວ່າຈະກາຍເປັນຄົນໃກ້ຕົວ. ແມ່ນ ເພາະວ່າຕອນນັ້ນກໍຍາມຄ່ຳ ຕອນແລງ ກາງຄືນ ກາງຄືນກໍຄິດວ່າຄົນເອເຊຍຄືກັນເນາະ ກໍບໍ່ຄິດວ່າຈະເປັນຄົນລາວຄືກັນ. ແມ່ນ ແມ່ນ ອັນນີ້ແມ່ນຄົນລາວ 100% ແມ່ນເນາະ ເພາະວ່າຈັ່ງໃດກໍໄປບໍ່ລອດ ຄົນບາບເນາະ ສິ່ງສັກສິດເພິ່ນກໍຄຸ້ມຄອງເນາະ ພີ່ນ້ອງເນາະ ເພິ່ນຊ່ອຍໃຫ້ຈັບຄົນຮ້າຍໄດ້. ອັນນີ້ກໍແມ່ນອີກເລື່ອງລາວໜຶ່ງທີ່ເປັນອຸທາຫອນໃຫ້ຄົນລາວເຮົາທີ່ວ່າຄວນມີສະຕິລະວັງຕົວຊ່ອຍກັນ. ທາງວັດເພິ່ນກໍມີສະຕິຂຶ້ນຕື່ມ ແບບຫາວິທີປ້ອງກັນຂຶ້ນຕື່ມ. ແມ່ນໆ ແນວໃດຊິເຊບຕີ້ເນາະ ສຳລັບກຳມະການ ແລະກະທາງວັດແດ່ ທາງຄູບາແດ່ ທີ່ຢູ່ໃນວັດເນາະ. ແມ່ນ ອັນນີ້ກໍໜ້າເປັນຫ່ວງທີ່ວ່າ ກໍຍັງໂຊກດີທີ່ເພິ່ນບໍ່ມີຄົນບາດເຈັບເນາະ. ສິ່ງສຳຄັນກໍຄືຊີວິດເນາະ. ແມ່ນ ມັນຢາກທຸບ ມັນຢາກມ້າງ ມັນຢາກລັກ ໃຫ້ມັນເອົາໄປໂລດເນາະ. ເຮົາເອົາຊີວິດ ເອົາຕົວລອດ ແມ່ນ ເອົາຕົວລອດໄວ້ກ່ອນ. ເຮົາກໍບໍ່ຢາກໃຫ້ມັນເກີດຂຶ້ນດອກ ແຕ່ວ່າເຮົາກໍ ມັນເປັນໄປແລ້ວ ເຮົາກໍຕ້ອງເອົາຕົວລອດຊະກ່ອນ. ແມ່ນ ເພາະວ່າທີ່ຜ່ານມາເຮົາກໍເຄີຍໄດ້ຍິນຂ່າວເນາະ ທີ່ມີຫຼາຍສິບປີຜ່ານມາທີ່ມີໂຈນບຸກເຂົ້າວັດເນາະ. ແມ່ນ ແລ້ວກະເກີດເຫດການຄາດຕະກຳກັນເກີດຂຶ້ນ ເຮັດໃຫ້ມີການສູນເສຍ ເຮັດໃຫ້ມີຜູ້ເສຍຊີວິດຢູ່ໃນວັດ. ອັນນີ້ເຮົາກໍບໍ່ຢາກໃຫ້ປະຫວັດສາດຊ້ຳຮອຍ. ແມ່ນ ຈັ່ງໃດກໍຄົນລາວຮັກແພງກັນ. ແມ່ນເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ເຮົາກໍໄດ້ຮູ້ແລ້ວວ່າ ໂຈນທີ່ບຸກເຂົ້າໄປທຳລາຍວັດນັ້ນແມ່ນໃຜ? ສະຫຼຸບວ່າແມ່ນຄົນລາວເຮົາເອງເນາະ ພີ່ນ້ອງເນາະ. ຖ້າຫາກວ່າມີຫຍັງປ່ຽນແປງ ຫຼືວ່າມີຂ່າວຫຍັງຄືບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນຟັງເນາະ ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.